ປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຫວັງສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ໜຶ່ງ ສອງ ສາມ ສີ່ ຄືຊິໄດ້ຍິນດີເນາະ. ໂອເຄບໍ່? ເອົາສຽງຂຶ້ນໜ້ອຍໜຶ່ງເດີ ໄດ້ຍິນບໍ່? ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ໂມງເກົ່າເວລາເດີມພີ່ນ້ອງ 9 ໂມງ 20 9 ໂມງ 10 ມາພໍດີໂລດເນາະ. ຢູ່ປະເທດລາວກໍ 8 ໂມງ 20 8 ໂມງ 10 8 ໂມງ 10 8 ໂມງ 20 ພໍດີ ຕົງເວລາພີ່ນ້ອງ. ຖ້າມາກ່ອນກໍຟັງສຽງເພງໄປກ່ອນເນາະພີ່ນ້ອງເນາະ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຂໍຖາມສະບາຍດີເບິດທຸກທ່ານທີ່ຢູ່ໃນໜ້າຈໍໃນເວລານີ້ ທີ່ຈະ ມື້ວັນເສົານີ້ກໍເປັນວັນແມ່ທາງນີ້ນະ. ດຽວນີ້ເລີ່ມຈະເປັນວັນແມ່ແລ້ວ. Happy Mother Day to everyone. Bonne fête des mères à tout le monde, à toutes et à tous. ຜູ້ໃດມີແມ່ຢູ່ໃສກໍໃຫ້ຄິດຮອດພໍ່ຮອດແມ່ ໄປຫາໄປຢ້ຽມໄປຢາມພໍ່ແມ່ເນາະ ແລ້ວກໍໄປຊຸມເຂົ້າກິນນ້ຳເປັນຄອບຄົວ ວັນຄອບຄົວນັ້ນແຫຼະ ວັນແມ່ນະ ເຕົ້າໂຮມຄອບຄົວ ວັນແມ່ແລ້ວກໍວັນພໍ່ເນາະ ພີ່ນ້ອງເນາະ. ເນາະ ມື້ອື່ນນີ້ຂ້າພະເຈົ້າກໍຕຽມ ມື້ວັນທິດເນາະ ລູກວ່າງວັນທິດ ກໍຈະມາກິນເຂົ້າວັນອາທິດ. ວັນອາທິດນັ້ນຈະໄດ້ພັກເດີ ຂໍພັກເດີພີ່ນ້ອງເດີ ຂໍຈະຮັບລູກຮັບເຕົ້າກ່ອນ ເຂົາຊິມາເຕົ້າໂຮມຄອບຄົວວັນອາທິດ. ວັນອາທິດຂໍພັກເນາະ ແຕ່ວັນເສົານີ້ຍັງເວົ້າຢູ່ ມື້ອື່ນນະ ມື້ນີ້ວັນສຸກ ມື້ນີ້ນະ. ພີ່ນ້ອງ ຂ້າພະເຈົ້າມາຕັ້ງຄຳຖາມໃນມື້ນີ້ ຖາມວ່າຜ່ານມາແລ້ວ 50 ປີ ປະເທດຊາດບ້ານເມືອງບໍ່ມີສົງຄາມ ແລະເປັນຫຍັງຄົນລາວຍັງແລ່ນໄປເມືອງໄທ? ແລ່ນໄປເມືອງໄທ ໄປປິ່ນປົວ ໄປໂຮງພະຍາບານໜອງຄາຍ ໄປໂຮງພະຍາບານອຸດອນ ໄປໂຮງພະຍາບານກຸງເທບ ເປັນຫຍັງ? ຄົນລາວປົວບໍ່ເປັນບໍ່? ເຮັດບໍ່ເປັນບໍ່? ບໍ່ມີຄວາມຮູ້ບໍ່? ສະບາຍດີນ້ອງທະນາພອນ ສະບາຍດີເບິດທຸກທ່ານເດີ. ຕອນຂ້າພະເຈົ້າຢູ່ນີ້ ໂຮງພະຍາບານເມືອງລາວນີ້ເກັ່ງ ຜ່າຕັດກໍເກັ່ງ ປິ່ນປົວກໍເກັ່ງ ບົ່ງມະຕິພະຍາດກໍເກັ່ງ. ເປັນຫຍັງຈັ່ງວ່າເກັ່ງ? ເພາະຄວາມຮູ້ນັ້ນຮຽນຈົບຈາກອາເມລິກາ ຈາກການາດາ ຈາກຝຣັ່ງເສດ ຈາກອົດສະຕຣາລີຍມາ. ດັອກເຕີທະຫານກໍຈົບຈາກອົດສະຕຣາລີຍ ຈົບຈາກອາເມລິກາ. ດັອກເຕີກອງທັບເຂົາເກັ່ງ. ດັອກເຕີພົນລະເຮືອນກໍເກັ່ງ ຈົບຈາກຝຣັ່ງເສດ ຈົບຈາກອາເມລິກາ ຈົບຈາກການາດາ. ມີຊື່ມີສຽງກັນພໍແຮງແຫຼະ ພີ່ນ້ອງເອີຍ. ນັ້ນແຫຼະ. ແຕ່ວ່າເປັນຫຍັງ ປະເທດລາວໃນປັດຈຸບັນນີ້ 50 ປີມາແລ້ວ ຍັງບໍ່ວິດ ຍັງອາໄສໂຕເອງບໍ່ໄດ້. ຍັງປົວໂຕເອງບໍ່ໄດ້ ຕ້ອງແລ່ນໄປເມືອງໄທ ຕ້ອງແລ່ນໄປໜອງຄາຍ. ມີຜູ້ຍິງຄົນໜຶ່ງກໍເອົາພໍ່ໄປ ໄປແລ້ວກໍໄປຈອດລົດຢູ່ບ່ອນວ່າຄົນເສຍອົງຄະ. ຊິຈອດບ່ອນອື່ນກໍບໍ່ຈອດເດ້ ຈອດບ່ອນຄົນເສຍອົງຄະ. ກໍແມ່ນຢູ່ ພໍ່ເປັນຄົນເສຍອົງຄະ ທີ່ເອົາໄປປົວນັ້ນນະ. ເຈົ້າເປັນລົດເອກະຊົນ ເຈົ້າບໍ່ມີປ້າຍຕິດ. ກົດໝາຍຂອງປະເທດໄທນັ້ນ ຄົນໃດຊິໄປຈອດບ່ອນນັ້ນນະ ໝາຍຄວາມວ່າໄດ້ແຕ່ລົດຄົນເສຍອົງຄະມີປ້າຍ. ຄັນບໍ່ມີປ້າຍແປວ່າບໍ່ແມ່ນ ຕ້ອງແມ່ນຕິດປ້າຍ ກົດໝາຍຂອງເຂົາ. ຄົນໃດຊິໄປຈອດຫັ້ນຕ້ອງມີປ້າຍອັນນັ້ນ ເພາະສາທາລະນະສຸກ ຫຼືກະຊວງອັນນະ ສຸຂະພາບນີ້ ເຂົາຈະຕິດປ້າຍໃຫ້ ຫຼືເຈົ້າໄປຂໍເອົາໃບອະນຸຍາດ ຫຼືໄປຊື້ເອົາມາຕິດ. ຖ້າພໍ່ເຈົ້າເປັນອຳມະພາດ ເປັນຫຍັງກໍຕາມ ຕ້ອງຕິດປ້າຍຄົນເສຍອົງຄະໃສ່ລົດເຈົ້າ. ອັນນີ້ໃດ ບາດນີ້ນາງນັ້ນໄປຈອດລົດ ບໍ່ມີປ້າຍເສຍອົງຄະ ເຂົາກໍບໍ່ເຫັນ ເຂົາກໍຮ້າຍ ເຂົາກໍວ່າໃຫ້ ຖຽງເຂົາເອົາເປັນເອົາຕາຍ. ຊິຂໍໂທດວ່າຂ້ອຍບໍ່ມີບັດ ອັນນັ້ນກໍຊິເປັນຫຍັງ? ເພິ່ນກາງໃສ່ເຂົາອີກໃດ໋ ບ້ານເຂົາໃດ໋ ເຈົ້າແລ່ນໄປຫາເຂົາໃດ໋ ພີ່ນ້ອງ. ເຈົ້າບໍ່ສະແດງຕົນວ່າເຈົ້າເປັນຄົນເສຍອົງຄະ ສະບາຍດີ ຣອນນີ ແລ້ວໄປກາງໃສ່ເຂົາ ໄປທ້າທາຍເຂົາ ເຂົາກໍດ່າຫົວແຫຼະ ເຂົາຖືຫຼັກ ເຂົາມີຫຼັກການໃນບ້ານອັນນັ້ນ ເຫັນບໍ່ລະ? ດັ່ງນັ້ນພີ່ນ້ອງ ຂ້າພະເຈົ້າວ່າຄົນລາວນີ້ຜິດ ຈົ້າແລ່ນໄປປົວບ້ານເຂົາ ເຈົ້າໄປກາງໃສ່ເຂົາ. ຖ້າເຈົ້າຈຳເປັນ ເຈົ້າໄປຈອດຢູ່ບ່ອນໃດກໍໄດ້ ແລ້ວເຈົ້າຂໍຮ້ອງ ເຈົ້າຂໍຮ້ອງ ເຈົ້າໂທ 911 ຫຼືວ່າເຈົ້າໄປບອກວ່າພໍ່ເຈົ້າເສຍອົງຄະ ຂໍອະນຸຍາດຄົນຍາມກ່ອນ. ມັນກໍມີຄົນຍາມຂອງເຂົາແມ່ນບໍ່ລະ? ໄປຈອດຕໍ່ໜ້າກໍໄດ້ນະ. ຂ້າພະເຈົ້າກໍເຄີຍໄປຈອດຕໍ່ໜ້າ. ຂ້າພະເຈົ້າພາພີ່ນ້ອງໄປໂຮງພະຍາບານໃນກຸງເທບ ໄປຈອດໜ້າໂຮງພະຍາບານໂລດ ກໍບອກວ່າ ໄປບອກຄົນຍາມເຂົາ ໄປບອກເຂົາບອກວ່າ ມີຄົນບາດເຈັບແຮງ ມີຄົນບໍ່ສະບາຍແຮງ. ເຂົາກໍໃຫ້ສຸກເສີນ ບໍ່ມີປ້າຍກໍໄດ້ ຄັນເຂົາອະນຸຍາດແລ້ວ ເພາະເຂົາມີຫຼັກການເດ້. ອັນນີ້ເຈົ້າລົດໄປຈອດເສີຍໆ ແບບຄືໂຕນີ້ມີປ້າຍຄົນເສຍອົງຄະ ບໍ່ສະແດງຕົນ. ເຈົ້າຊິເປັນຕຳຫຼວດ ເຈົ້າບໍ່ສະແດງຕົນ ເຂົາກໍບໍ່ຮູ້ວ່າຈັກເປັນຕຳຫຼວດ. ເຈົ້າຊິເປັນຄົນຫຍັງກໍຢ່າ ເຈົ້າບໍ່ສະແດງຕົນ ເຂົາບໍ່ຮູ້ຈັກວ່າເຈົ້າເສຍອົງຄະ. ເຂົາບໍ່ໄດ້ອ່ານເຫັນເຈົ້າ ເຂົາບໍ່ໄດ້ມອງເຫັນດ້ວຍຕາ. ດັ່ງນັ້ນ ບໍ່ສົມຄວນເລີຍ. ໜຶ່ງ ເຈົ້າໄປບ້ານເຂົາ ເຈົ້າຊິໄປກາງໃສ່ເຂົາ. ຄັນເຈົ້າເກັ່ງ ເຈົ້າກໍປົວຢູ່ລາວຕິ. ປົວຢູ່ລາວຕິ. ໄປຫຍັງໜອງຄາຍ? ແຕ່ກ່ອນວຽງຈັນ ໂຮງພະຍາບານສຸດຍອດ ໂຮງໝໍມະໂຫສົດ ໂຮງໝໍໂອບີ. ໂຮງໝໍໂອບີແມ່ນໂຮງໝໍທະຫານ. ຂ້າພະເຈົ້າໄປປົວໂຮງໝໍໂອບີ ສຸດຍອດ ເລື່ອງການດູແລເບິ່ງແຍງ ຢູກຢາທ່ານັ່ງ ທັນສະໄໝ. ຄັນໂຮງໝໍຫຼວງ ກໍໄປໂຮງໝໍມະໂຫສົດ. ສຸດອີກໃນການປິ່ນປົວ. ມີດັອກເຕີຊັ້ນຢ້ຽມຢູ່ໃນທີ່ນັ້ນ. ສະໄໝນັ້ນກໍມີດັອກເຕີວັນນະເລດ ອີກຫຼາຍໆຄົນ ມີແຕ່ຄົນເກັ່ງໆ. ແລ້ວມີຄົນໄທຂ້າມໄປປົວຢູ່ພຸ້ນ ໄປນອນໂຮງພະຍາບານ. ມີຄົນໜອງຄາຍ ມີຄົນຂອນແກ່ນ ມີຄົນອຸດອນໄປນອນຢູ່ພຸ້ນ ໄປປົວຢູ່ເມືອງລາວ. ຄົນພີ່ນ້ອງຂ້າພະເຈົ້າບອກວ່າ ບັກຫຼ້າ ອີ່ພໍ່ນີ້ນິຍົມໝໍຝຣັ່ງເສດ ໝໍຮຽນຈົບມາຈາກຝຣັ່ງເສດ ອີ່ພໍ່ນິຍົມ. ເຂົາສັກຢາດີ ເຂົາມີຢາດີໃຫ້ກິນວ່າຊັ້ນ. ນັ້ນ ເຂົາປົວດີ ເຂົາບົ່ງມະຕິພະຍາດດີ. ນັ້ນ ພີ່ນ້ອງ ເຂົາໂອ້ລົມດີ ເຂົາຖາມອາການ. ສະບາຍດີນ້ອຍ ເຂົາຖາມອາການ. ດັ່ງນັ້ນພີ່ນ້ອງ ເລື່ອງທີ່ເຈົ້າເວົ້າວ່າ ເຈົ້າໄປກາງໃສ່ເຂົາໃນບ້ານເຂົາ ໄປສະແດງວ່າຕົວເອງນີ້ເປັນຫຍັງ ທ້າທາຍໃສ່ເຂົາ ບໍ່ຖືກ. ຂ້າພະເຈົ້າຟັງແລ້ວເບິ່ງແລ້ວບໍ່ຖືກ. ຖ້າເຈົ້າສຸກເສີນ ຖ້າເຈົ້າມີພໍ່ເປັນເສຍອົງຄະ ເຈົ້າກໍບອກວ່າ ພໍ່ຂ້ອຍເສຍອົງຄະເດີ ຂໍໂທດນຳ ເອົາລົງບໍ່ໄດ້ ຊ່ອຍ ຂ້ອຍເປັນຜູ້ຍິງ ຂ້ອຍເອົາລົງບໍ່ໄດ້. ຍາມເຂົາກໍຕ້ອງຊ່ອຍເຈົ້າແນ່ນອນ. ສະບາຍດີທອນ ເຂົາຊ່ອຍເຈົ້າແນ່ນອນ. ອັນນີ້ເຈົ້າບໍ່ເຮັດ ເຈົ້າບໍ່ເວົ້າ ເຈົ້າບໍ່ໄດ້ມີປ້າຍ ແປວ່າຜິດ. ເຂົາຮ້ອງວ່າກາງ ອັນນັ້ນນະ. ເຖິງແມ່ນເຈົ້າຊິຖືກກໍຕາມ ເຈົ້າຕ້ອງຂໍໂທດກ່ອນ ຍໍມືຂໍໂທດກ່ອນເດີ. ໂອ້ຍ ຂໍໂທດນະພີ່ ພໍ່ໜູເສຍອົງຄະ ໜູຂໍຈອດຊົ່ວຄາວນະຄະ ເອົາພໍ່ລົງແລ້ວ ພໍ່ໜູກໍຈະອອກໄປນະຄະ. ຊິເປັນຫຍັງ? ມັນກໍເປັນຄຳສຸພາບ ເປັນຄຳອ່ອນນ້ອມ. ເຮົາໄປເພິ່ງເພິ່ນ ໄປບ້ານເພິ່ນ. ຢູ່ໃສຄົນຊິບໍ່ມັກດີເນາະ? ອັນນີ້ໄປເວົ້າໃສ່ເຂົາ ທ້າທາຍເຂົາ ຂ້າພະເຈົ້າວ່າບໍ່ຖືກ. ຜູ້ຍິງລາວຄົນນັ້ນບໍ່ຖືກ ຂາຍໜ້າເບິດທົ່ວໂລກ ພີ່ນ້ອງເອີຍ. ສະບາຍດີຢູ່ຫຼານ ມັນຂາຍໜ້າເບິດທົ່ວໂລກ. ອັນນີ້ແຫຼະນິໄສພວກຜະເດັດການ ເພິ່ນເປັນເຈົ້ານາຍຕິ ເພິ່ນມີລົດຂີ່ເດ້. ເພິ່ນສະແດງຕົນສະແດງໂຕ ມາລະຍາດເພິ່ນ.